ເປັນຫຍັງເມຍລາວນະຄືບໍ່ຍອມຖິ້ມປະລາວໄປໃສ ທັງໆທີ່ລາວຂີ້ຄ້ານເປັນເບີໜຶ່ງຂອງປະເທດເລີຍກໍວ່າໄດ້? ລາວມີຂໍ້ດີຫຍັງທຸກຄົນຮູ້ບໍ່? ມີເຫດຜົນດຽວ. ສະບາຍດີທຸກຄົນ, ມື້ນີ້ເຮົາຈະມານຳສະເໜີເລື່ອງມີຢູ່ວ່າ ມີຊາຍຄົນໜຶ່ງຂີ້ຄ້ານທີ່ສຸດຢູ່ໃນ ສປປ ລາວ ເລີຍກໍວ່າໄດ້. ຊາຍຄົນນີ້ຢູ່ເມືອງວຽງທອງ ແຂວງບໍລິຄຳໄຊ ສປປ ລາວ ເດີ. ເປັນຫຍັງລາວຈຶ່ງໄດ້ຊື່ວ່າທ້າວຂີ້ຄ້ານ ຫຼືວ່າທ້າວຂີ້ກຽດ? ມີຊາຍໜຸ່ມຄົນໜຶ່ງຢູ່ພື້ນທີ່ໃກ້ຄຽງ ໄດ້ໄປຖ່າຍຄລິບຄອນເທັນ ແລ້ວຄລິບນັ້ນດັງຊົ່ວຂ້າມຄືນ ຫຼືວ່າເປັນໄວຣັລເລີຍກໍວ່າໄດ້. ລາວຈຶ່ງໄດ້ຕັ້ງຊື່ຢູ່ໃນແອັບຟ້າວ່າ ໂອ່ງຂີ້ຄ້ານ. ຕັ້ງຊື່ພຽງ 2 ວັນ ມີຄົນຕິດຕາມເກືອບ 10,000 ຕອນນີ້ 40,000 ກວ່າແລ້ວທຸກຄົນ, ດັງມາກ ແລະ ມີການລົງຄລິບບໍ່ຫຼາຍ ແຕ່ວ່າເຂົາເບິ່ງນະເກືອບລ້ານເລີຍທຸກຄົນ. ທ້າວໂອ່ງຂີ້ຄ້ານນີ້ແມ່ນຂີ້ຄ້ານຄັກ ຂີ້ຄ້ານແນ່ ຂີ້ຄ້ານແທ້ ຂີ້ຄ້ານວ່າ ແຕ່ລະມື້ບໍ່ໄດ້ເຮັດວຽກງານອີ່ຫຍັງ ມີແຕ່ກິນກັບນອນ. ຢູ່ນຳກັນມາ 10 ກວ່າປີ, ເປັນຫຍັງເມຍລາວຈຶ່ງບໍ່ຖິ້ມບໍ່ປະລາວໄປໃສ? ຍັງຫຼົງມັກຫຼົງຮັກລາວ. ຫຼາຍຄົນນະຢາກຮູ້ວ່າ ເປັນຫຍັງເມຍລາວນະຄືບໍ່ຍອມຖິ້ມປະລາວໄປໃສ? ທັງໆທີ່ລາວຂີ້ຄ້ານເປັນເບີໜຶ່ງຂອງປະເທດເລີຍກໍວ່າໄດ້. ລາວມີຂໍ້ດີຫຍັງທຸກຄົນຮູ້ບໍ່? ມີເຫດຜົນດຽວເທົ່ານັ້ນທີ່ວ່າເມຍລາວນະຫຼົງຮັກລາວ. ໃຜໄດ້ຟັງຄຳຕອບອຶ້ງເລີຍ ວ່າຜູ້ຈັດການໂອ່ງຂີ້ຄ້ານໄປສຳພາດເມຍລາວ. ໃຜຢາກຟັງ ເຮົາໄປຮັບຟັງກັນເລີຍ. ມາຮອດກໍຊິຖາມເລີຍ ຫຼາຍຄົນມີຂໍ້ສົງໄສຖາມເມຍລາວເນາະ ເມຍອັນຄົນຂີ້ຄ້ານຫັ້ນນະ. ຫຼາຍຄົນມີຂໍ້ສົງໄສຖາມວ່າ ເປັນຫຍັງເມຍລາວຄືອົດຄືທົນແທ້ ລາວບໍ່ເຮັດວຽກເຮັດງານຫຍັງ ກໍອົດທົນຢູ່ກັບລາວຕະຫຼອດໄດ້ຈົນວ່າ 10 ປາຍປີນະ. ເຮົາຊິໄປຖາມເມຍລາວວ່າເຫດຜົນເປັນຫຍັງລາວຄືຢູ່ໄດ້ແບບນີ້ເນາະ. ຖາມເດ້ ຢາກຖາມວ່າເປັນຫຍັງຢູ່ ເຊົາບໍ່ເຮັດວຽກເຮັດງານເລີຍ ເຈົ້າກໍຕັ້ງໃຈຢູ່ນຳເຊົາຕັ້ງ 10 ປາຍປີ ເປັນແລ້ວຊະຈັ່ງຢູ່ໄດ້ນີ້? ຢູ່ໄປເນາະ ເນາະ ເປັນອາຫານບໍ່ເຮັດວຽກແລ້ວກໍຢູ່ນຳເຂົາ. ມັກແລ້ວເນາະ. ເອີ ມັກແລ້ວລະຢູ່. ອັນເຈົ້າແທ້ເລີຍເປັນຄົນຢູ່ບ້ານໃດເຈົ້າຫັ້ນ? ໂອ້ຍ ບ້ານນາແຈງ. ນາແຈງ ເມືອງໄຊຈຳພອນພຸ້ນຫວາ? ເອີ ບ້ານຄຳປູນາ. ໂອ້ ໂອ້ ຄຳປູນາ ນາແຈງ ທຸກຄົນ ທາງພຸ້ນ ທາງບ້ານເມຍຂ້ອຍອີກ ທຸກຄົນເອີຍ. ໂອ້ ມາຢູ່ນຳກັນໄດ້ 10 ປາຍປີ ເຈົ້າກໍຮັກກໍແພງຊະເນາະ ບໍ່ເຮັດອັນນັ້ນກໍບໍ່ປະເນາະ. ບໍ່ປະ. ເຫດຜົນພິເສດແທ້ໆເລີຍ ເປັນອະໄລຈັ່ງບໍ່ປະ ຊະເປັນນຳເກັ່ງວຽກກາງຄ່ຳກາງຄືນບໍ່ ເກັ່ງເລີຍຊະ? ເກັ່ງຈີ່. ເກັ່ງຈີ່. ໂອ້ ບໍ່ແມ່ນແທ້ຫວາ? ເຮັດແຕ່ວຽກກາງຄືນ ກາງເວັນລະບໍ່ຮູ້ບໍ່ອັນລະ. ໂອ້ ໄປໃຫ້ ຕາຍຄັກແທ້ທຸກຄົນເອີຍ. ເຮັດແຕ່ວຽກກາງຄືນຊະ ກາງເວັນລະບໍ່ເຮັດວຽກເລີຍ. ແປວ່າຍັງມີຂໍ້ ມາລະນອນ. ແປວ່າຍັງມີຂໍ້ດີຢູ່ເນາະ. ແປວ່າຍັງມີຂໍ້ດີຢູ່ເນາະ. ອໍ ຂໍ້ດີນຳໄດ້ວຽກກາງຄືນທຸກຄົນເອີຍ. ແຕ່ວ່າບັນຫາໃຫຍ່ໆຄືບໍ່ເຮັດວຽກກາງເວັນ ແຕ່ວ່າເມຍກໍເຕັມໃຈເຮັດເພື່ອເນາະ. ກໍບໍ່ຄິດວ່າຊິປະຊິວາງກັນຫວາ ຈາກນີ້ຕໍ່ໄປ ຜົວບໍ່ເຮັດເລີຍນີ້? ບໍ່ຄິດ ບໍ່ວາງ ຢູ່ນັ້ນ ເນາະ. ໄດ້ກໍຢູ່. ມີຜູ້ບ່າວຫຼໍ່ໆມາລົມບໍ່ຢາກປະຫວາ ຜົວນະ? ບໍ່. ກໍເບິ່ງເປັນອັນນີ້ ເຈົ້າກໍຍັງຢາກຢູ່ນຳຫວາ ບໍ່ເຮັດວຽກເຮັດງານເລີຍ? ບໍ່ເຮັດວຽກເລີຍ ກໍຢູ່ນຳເຂົາໄປນຳຫັ້ນ ເນາະ. ຫຼາຍຄົນຖາມວ່າ ປະຫົວຊະ ຊະ ຂີ້ຄ້ານໂພດນະ. ຫຼາຍຄົນຖາມຢູ່ໃນເຟສວ່າ ຄືບໍ່ປະຫັ້ນນະ ບໍ່ຢາກປະເນາະ. ບໍ່ຢາກປະ. ຄວາມໝາຍທຸກຄົນ ເຮົາກໍເວົ້າ ເຮົາບໍ່ສາມາດໄປເວົ້າເລືອກໄດ້ເດີທຸກຄົນເດີ. ຢາກບອກທຸກຄົນວ່າ ຄວາມຮັກນີ້ມັນບໍ່ສາມາດອອກແບບໄດ້. ເຈົ້າອາດຈະຫຼໍ່ໃນຂອງເຈົ້າ ແຕ່ວ່າລາວບໍ່ມັກ ເຮັດຈັ່ງໃດ? ລາວມັກຜົວລາວແບບນີ້ນະທຸກຄົນ. ທຸກຄົນບໍ່ມີສິດໄປຕັດສິນເຂົາເດີທຸກຄົນເດີເນາະ. ເພາະວ່າເຂົາເຕັມໃຈ ເຂົາສາມາດເບິ່ງຄອບຄົວເຂົາໄດ້ ເມຍລາວເຕັມໃຈລ້ຽງຫັ້ນນະ. ທຸກຄົນບໍ່ຕ້ອງມີສິດເວົ້າໃຫ້ລາວເນາະ. ຟັງຄຳສຳພາດຈຶ່ງຮູ້ວ່າທ້າວຂີ້ຄ້ານກະມີຂໍ້ດີຂໍ້ເສຍຄືກັນ. ຂໍ້ເສຍຄືຂີ້ຄ້ານບໍ່ເຮັດຫຍັງເລີຍ ແຕ່ລະມື້ແຕ່ລະເວັນມີແຕ່ກິນກັບນອນ ບໍ່ໄດ້ຊ່ວຍວຽກຊ່ວຍງານໃຫ້ເມຍຫຍັງເລີຍ. ແຕ່ວ່າເມຍກະຍັງທົນຢູ່ນຳກັນມາ 10 ກວ່າປີທຸກຄົນ. ຂໍ້ເສຍກະຄືຂີ້ຄ້ານ ຂໍ້ດີຄືຂະຫຍັນທຳການບ້ານ. ລາວອາດຈະຂີ້ຄ້ານຕອນກາງວັນ ແຕ່ຂະຫຍັນຕອນກາງຄືນ. ດ້ວຍເຫດນີ້ ເມຍຈຶ່ງຮັກຈຶ່ງຫຼົງ. ໃຜ ທີ່ຢາກໃຫ້ເມຍຮັກເມຍຫຼົງ ລອງເອົາສູດບ່າວຂີ້ຄ້ານໄປເຮັດລອງເບິ່ງເດີ. ບາງທີເມຍຊິຮັກຊິຫຼົງ ບໍ່ຍອມຖິ້ມຍອມປະໄປໃສ. ເປັນຈັ່ງໃດເມື່ອໄດ້ຟັງຄຳຕອບຈາກເມຍບ່າວຂີ້ຄ້ານ? ອຶ້ງເລີຍແມ່ນບໍ່? ມົນເຊື່ອວ່າຫຼາຍໆຄົນມີເຫດຜົນທີ່ແຕກຕ່າງກັນ ແລະ ຮັກແທ້ມີຢູ່ຈິງເດີ. ຂະໜາດວ່າບ່າວຂີ້ຄ້ານເນາະ ຂີ້ຄ້ານເປັນອັນດັບຕົ້ນໆເລີຍ ແຕ່ວ່າເມຍລາວກໍຍັງຮັກແຕ່ລາວຜູ້ດຽວ ຍອມຫາອາຫານການກິນ ແຕ່ງຢູ່ຄົວກິນໃຫ້ຜົວທຸກໆມື້ເລີຍ. ຖ້າເປັນເຮົານີ້ ເຮົາຖິ້ມໄປແຕ່ດົນແລ້ວ. ທຸກຄົນມີຄວາມຄິດເຫັນແນວໃດກ່ຽວກັບເລື່ອງນີ້? ສຳລັບນ້ອງມົນຄິດວ່າດີເດ້ ທີ່ວ່າມີໄວລຸ້ນ 90 ນີ້ມາຖ່າຍຄລິບຄອນເທັນ ແລະກະຕັ້ງແອັບຝາກຂຶ້ນມາໃຫ້ທ້າວໂອ່ງຂີ້ຄ້ານ ມີວຽກເຮັດງານທຳ ງານ ຮູ້ຈັກຫາເງິນຫາຄຳ ຖືວ່າເປັນການດີ. ແຕ່ສຳລັບຄົນອື່ນ ມີຄວາມຄິດເຫັນແນວໃດ ຝາກຄອມເມັນໄວ້ເດີ.